ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ພະແນກການເງິນແຂວງປະກາດພະນັກງານອອກພັກການຮັບອຸດໜູນບຳນານ. ຕອນບ່າຍວັນທີ 22 ກັນຍາ 2022 ທີ່ພະແນກການເງິນແຂວງໄດ້ມີພິທີປະກາດພະນັກງານອອກພັກການຮັບອຸດໜູນບຳນານ ເຂົ້າຮ່ວມຂອງທ່ານ ບຸນຫຼາຍ ບຸດທິ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະພັກ, ຄະນະພະແນກການເງິນ, ຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ພ້ອມດ້ວຍພະນັກງານລັດຖະກອນພາຍໃນພະແນກດັ່ງກ່າວເຂົ້າຮ່ວມ. ໃນພິທີ ທ່ານນາງ ກິນດາວັນ ສີວິໄລ ຮອງຫົວໜ້າຂະແໜງຄຸ້ມຄອງລັດຖະກອນ ພະແນກພາຍໃນແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ສະບັບເລກທີ 1571/ກງ ລົງທີ 2 ມິຖຸນາ 2022 ວ່າດ້ວຍອະນຸມັດໃຫ້ທ່ານ ສຸລິດ ປັນຍາວົງ ຮອງຫົວໜ້າຄັງເງິນປະຈຳແຂວງເຊກອງ ອອກພັກການຮັບອຸດໜູນບຳນານ ເຂົ້າສັງກັດລັດປີ 1982 ລວມອາຍຸໄດ້ 60 ປີ, ລວມປີການໄດ້ 34 ປີ, ອອກພັກການຮັບອຸດໜູນບຳນານ ເລີ່ມແຕ່ງວດ 3 ປີ 2022 ເປັນຕົ້ນໄປ. ໂອກາດເຂົ້າຮ່ວມ, ທ່ານ ບຸນຫຼາຍ ບຸດທິ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ມີຄຳເຫັນຍ້ອງຍໍຊົມເຊີຍຜູ້ທີ່ໄດ້ອອກພັກການຮັບອຸດໜູນບຳນານໄປແລ້ວ ທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາເຂົ້າໃນວຽກງານໃນໄລຍະຜ່ານມາ. ພ້ອມນີ້ກໍຕ້ອງສືບຕໍ່ສ້າງສາພັດທະນາຊີວິດການເປັນຢູ່ຂອງຄອບຄົວຕົນ, ປະກອບສ່ວນສ້າງສາພັດທະນາບ້ານທີ່ຢູ່ອາໄສໃຫ້ມີການພັດທະນາດີຂຶ້ນເລື້ອຍໆ.